ພັນແມ່ຍິງ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ພ້ອມທັງປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບຄົບຮອບ 60 ປີ ໃນວັນທີ 30 ມັງກອນ 2026 ໃຫ້ກຽດເປັນປະທານ ແລະ ປາຖະກະຖາໂດຍ ພົນຈັດຕະວາ ອະນຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ, ຄະນະ ແລະ ສະມາຊິກແມ່ຍິງພາຍໃນຫ້ອງວ່າການເຂົ້າຮ່ວມ. ພັນໂທ ນາງ ດວງໃຈ ຂານສະຫງ່າ ຮອງປະທານສະຫະພັນແມ່ຍິງຫ້ອງວ່າການ ໄດ້ລາຍງານການສະຫຼຸບເຄື່ອນໄຫວໃນໄລຍະ 1 ປີຜ່ານມາວ່າ ຄະນະສະຫະພັນແມ່ຍິງ ແລະ ຄະນະໜ່ວຍ ໄດ້ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກຂອງຕົນ, ນຳພາສະມາຊິກເຄື່ອນໄຫວວຽກງານຂະບວນການຢ່າງຕັ້ງໜ້າ, ເປັນແບບຢ່າງໃນການປະຕິບັດໜ້າທີ່ວຽກງານ, ການປະຕິບັດລະບຽບວິໄນຂອງກຳລັງ ກໍຄືລະບຽບຂອງສະຫະພັນແມ່ຍິງ, ນຳເອົາແຜນການລວມຂອງກະຊວງຫັນມາເປັນແຜນການຂອງສະຫະພັນແມ່ຍິງຫ້ອງວ່າການຢ່າງມີຫົວຄິດປະດິດສ້າງ. ໂອກາດດຽວກັນ, ພົນຈັດຕະວາ ອະນຸເດດ ຄູນຄຳ ຍັງໄດ້ປາຖະກະຖາຫວນຄືນວັນມູນເຊື້ອ ວັນສ້າງຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ວັນທີ 9 ມັງກອນ 1966 ຊຶ່ງເປັນວັນທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງແມ່ຍິງໃນກຳລັງປ້ອງກັນຄວາມສະຫງົບ ແລະ ຕິດພັນກັບມູນເຊື້ອຂອງຊາດ, ຂອງພັກ, ຂອງກຳລັງປ້ອງກັນຄວາມສະຫງົບປະຊາຊົນ. ສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ໄດ້ປະກອບສ່ວນຢ່າງໃຫຍ່ຫຼວງ ແລະ ຄຽງບ່າຄຽງໄຫຼ່ກັບເພດຊາຍ ອຸທິດເຫື່ອແຮງສະຕິປັນຍາເພື່ອພາລະກິດຕໍ່ສູ້ປົດປ່ອຍຊາດ, ສາມາດປົກປັກຮັກສາຄວາມສະຫງົບຂອງປະເທດຊາດ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືພັດທະນາກຳລັງປ້ອງກັນຄວາມສະຫງົບ ແລະ ພັດທະນາແມ່ຍິງກຳລັງປ້ອງກັນຄວາມສະຫງົບ ຕະຫຼອດໄລຍະ 60 ປີຜ່ານມາ.